ດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການລົມກັນວັນນີ້. ລາຍການຂອງພວກເຮົາແມ່ນອອກອາກາດທາງໂທລະພາບແຫ່ງຊາດລາວຊ່ອງ 1. ລາຍການຈະນຳສະເໜີຂໍ້ມູນຂ່າວສານ, ວຽກງານທາງດ້ານການເມືອງ, ເສດຖະກິດ ແລະກໍສັງຄົມ ມານຳສະເໜີໃຫ້ທ່ານຜູ້ຊົມໄດ້ຮັບຊົມກັນເປັນປະຈຳທຸກໆອາທິດ ໃນລາຍການລົມກັນວັນນີ້ຂອງພວກເຮົາ. ທ່ານຜູ້ຊົມທີ່ເຄົາລົບ, ມື້ນີ້ທາງທີມງານຂອງພວກເຮົາກໍໄດ້ມີໂອກາດອັນດີ ທີ່ໄດ້ມາຮ່ວມສຳພາດທ່ານ ດາວວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ຜູ້ອຳນວຍການບໍລິສັດ ACE ທີ່ປຶກສາ ທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການຂອງພວກເຮົາໃນມື້ນີ້. ເຈົ້າ ສະບາຍດີທ່ານ. ເຈົ້າ ສະບາຍດີ. ເຈົ້າ ກໍຕ້ອງຂໍຂອບໃຈກັບທ່ານຫຼາຍໆ ທີ່ສະຫຼະເວລາອັນມີຄຸນຄ່າຂອງທ່ານເຂົ້າຮ່ວມສົນທະນາໃນລາຍການໃນມື້ນີ້. ກ່ອນອື່ນກໍຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່ທີ່ທ່ານຮັບຜິດຊອບຢູ່ໃນປັດຈຸບັນນີ້ວ່າເປັນຄືແນວໃດແດ່ເຈົ້າ? ໂອ້ ສະບາຍດີທ່ານຜູ້ຊົມທາງບ້ານ. ໃນນາມເປັນຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຜູ້ປະຈຳການ, ຊຶ່ງເລີ່ມມາຮັບຜິດຊອບແຕ່ປີ 2002. ເຈົ້າ. 24 ປີແລ້ວ. ເຈົ້າ. ພາລະບົດບາດກະມີໜ້າທີ່ ໜຶ່ງລະແມ່ນຢາກໃຫ້ຄົນລາວນີ້ມາເຮັດທຸລະກິດ. ເຈົ້າ. ຕົ້ນຕໍ. ຕົວທີສອງມາ ຢາກໃຫ້ຈຳນວນທຸລະກິດ ຫຼືວ່ານັກທຸລະກິດລາວນີ້ນັບມື້ນັບເພີ່ມຂຶ້ນ. ຕົວທີສາມ ທຸລະກິດທີ່ມີຢູ່ແລ້ວນີ້ ບໍ່ວ່າລາວ ແລະ ຕ່າງປະເທດຢູ່ໃນ ສປປ ລາວນີ້ ເຈົ້າ. ຢາກໄດ້ໃຫ້ເຂົາເຈົ້າໄດ້ກຳໄລ. ຄັນໄດ້ກຳໄລກໍໝາຍຄວາມວ່າມອບລາຍຮັບໃຫ້ລັດ ເຈົ້າ. ຫຼາຍຂຶ້ນ. ເຈົ້າ. ເຮັດໃຫ້ປະເທດເຮົາມີລາຍຮັບສູງ, ມີການພັດທະນາຈະເລີນຮຸ່ງເຮືອງ. ເຈົ້າ. ຈຸດປະສົງຂອງສະພາການຄ້າ ເຈົ້າ ເຈົ້າ. ຂອງພວກເຮົາ ກໍຖືວ່າເປັນທັງຈຸດປະສົງ, ພາລະບົດບາດ, ສິດ ແລະ ເຈົ້າ ໜ້າທີ່ຂອງ ເຈົ້າ. ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະໃຫ້ທາງທ່ານໄດ້ກ່າວເຖິງກ່ຽວກັບໂຄງປະກອບ ແລະ ການຈັດຕັ້ງໂດຍລວມໃນປັດຈຸບັນນີ້ວ່າເປັນຄືແນວໃດແດ່ເຈົ້າ? ແຕ່ເຮົາກໍໄດ້ສ້າງຕັ້ງສະພາການຄ້າຢູ່ທຸກໆແຂວງ. ເຈົ້າ. ເວົ້າລວມທັງນະຄອນຫຼວງກໍເປັນ 18 ແຂວງ ແລະ ພ້ອມດຽວກັນເຮົາກໍຈັດຕັ້ງເປັນສະມາຄົມ. ເຈົ້າ. ເຫຼືອປະມານ 26 ສະມາຄົມ. ເຈົ້າ. ສະມາຄົມພວກຂາຍຍານພາຫະນະ, ສະມາຄົມພວກເຟີນີເຈີ, ສະມາຄົມຫັດຖະກຳຕ່າງໆ ຕ່າງໆ. ເຈົ້າ. ຊຶ່ງເຂົາເຈົ້າກໍມີສະມາຊິກຂອງເຂົາເຈົ້າ. ແລະ ພ້ອມດຽວກັນເຮົາກໍໄດ້ພົວພັນກັບສາກົນ. ເຈົ້າ. ເປັນຕົ້ນແມ່ນພວກອາຊຽນ ເຈົ້າ ທີ່ໄດ້ເຄື່ອນໄຫວຫຼາຍ, ພົວພັນກັບປະເທດທີ່ໃກ້ຄຽງ ເປັນຕົ້ນແມ່ນປະເທດຫວຽດນາມ. ເຈົ້າ. ສປ ຈີນ, ປະເທດໄທ ຜູ້ທີ່ເຂົາເຈົ້າມີທຸລະກິດຫຼາຍ. ເຈົ້າ. ຊຶ່ງວ່າຊ່ວງນີ້ກໍທາງປະເທດຈີນນັ້ນ ມັນມີການພົວພັນຫຼາຍຂຶ້ນ ເຈົ້າ ເພາະມັນມີລົດໄຟ, ມີຄວາມສະດວກໃນການໄປມາ ແລະ ທຶນຮອນເຂົາເຈົ້າຊ່ວຍພວກເຮົາກໍຫຼວງຫຼາຍ. ບໍລິສັດຕ່າງປະເທດທີ່ມາລົງທຶນລາວນີ້ ຂອງ ສປ ຈີນນີ້ກໍນັບມື້ນັບຫຼາຍຂຶ້ນ. ເຈົ້າ. ແລະ ພ້ອມດຽວກັນ ແຕ່ເຮົາກໍໄດ້ພົວພັນກັບອົງການຈັດຕັ້ງສາກົນ. ເຈົ້າ. ທະນາຄານໂລກ, ທະນາຄານພັດທະນາອາຊີ ຜູ້ທີ່ເຂົາເຈົ້າມີໂຄງການໃຫ້ພວກເຮົາກໍມີ ເຈົ້າ ທາງປະເທດເຢຍລະມັນຕ່າງໆ ເຈົ້າ ແຕ່ເຮົາກໍໄດ້ມີການພົວພັນ. ເຈົ້າ. ກໍຖືວ່າເປັນໂຄງປະກອບການຈັດຕັ້ງໂດຍລວມ ແລະ ການພົວພັນຮ່ວມມື ບໍ່ວ່າຈະເປັນທາງພາຍໃນ ແລະ ສາກົນເນາະ ແມ່ນ ດັ່ງທີ່ທ່ານໄດ້ກ່າວມາ. ແມ່ນ ເຊິ່ງຄຳວ່າສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ເຊື່ອແນ່ວ່າທ່ານຜູ້ຊົມຫຼາຍທ່ານກໍອາດຈະເຂົ້າໃຈ, ແຕ່ວ່າກໍຍັງມີຫຼາຍໆຄົນກະເຄີຍໄດ້ຍິນ ແຕ່ວ່າຍັງບໍ່ເຂົ້າໃຈ. ເພາະສະນັ້ນຢາກຈະໃຫ້ທາງທ່ານໄດ້ອະທິບາຍລົງເລິກວ່າ ທາງສະມາຄົມສະພາການຄ້າອຸດສາຫະກຳແຫ່ງຊາດລາວຂອງພວກເຮົາໄດ້ມີການຊຸກຍູ້ສົ່ງເສີມວຽກງານການຄ້າ ການຂົນສົ່ງ ຫຼືວ່າການນຳເຂົ້າການສົ່ງອອກຄືແນວໃດ? ຢາກໃຫ້ທ່ານອະທິບາຍລົງເລິກເຈົ້າ. ໂຕເປັນຫຍັງເຮົາຈັດຕັ້ງສະພາການຄ້າ ຫຼືວ່າຈັດຕັ້ງສະມາຄົມຂຶ້ນ? ເຈົ້າ. ມັນກໍຄືກັບແຫ. ເຈົ້າ. ເວລາຊິແມ່ນສະມາຊິກກໍຊິຄືຕາແຫນີ້ແຫຼະ. ເຈົ້າ. ບັນດາ ເຈົ້າ ເຈົ້າ ສະມາຄົມກໍຄືຕີນແຫ. ເວລາພາກລັດຮຽກເອີ້ນກໍຈັບຈອມແຫ. ເຈົ້າ. ໝາຍຄວາມວ່າແທນທີ່ຊິເອີ້ນໄປແຕ່ລະບໍລິສັດ ແຕ່ລະສະມາຄົມ ມັນກໍຈັບ ເຈົ້າ ຈອມແຫ ເອີ້ນວ່າສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວນີ້ ລັດຖະບານກໍສາມາດດຶງຈອມແຫ ແລ້ວກໍພ້ອມພຽງກັນ ເຮັດໃຫ້ມັນພ້ອມພຽງກັນ ເຊັ່ນດຽວກັບຕ່າງປະເທດທີ່ເຂົາເຈົ້າມາພົວພັນກັບເຮົາ ເຂົາເຈົ້າກໍມາຫາຕົ້ນຕໍ. ເຈົ້າ. ແລ້ວເຮົາກໍລຽກເອີ້ນບັນດາສະມາຊິກ ບັນດາສະມາຄົມຕ່າງໆ ກໍເພື່ອຝຶກອົບຮົມ ເພື່ອການເຂົ້າຫາແຫຼ່ງທຶນ ການ ສຶກສາເລື່ອງການຕະຫຼາດ ເຈົ້າ ເລື່ອງໄອທີ ເລື່ອງຫຍັງ ເພາະວ່າການພັດທະນາທຸລະກິດນີ້ນັບມື້ນັບທັນສະໄໝຂຶ້ນເດ້ ມີການແຂ່ງຂັນກັນຫຼາຍຂຶ້ນ. ເຈົ້າ ເຈົ້າ ແລະເຮົາໄດ້ມີການຊ່ວຍບັນດານັກທຸລະກິດ ຫຼືວ່າການຄ້າ ໜ່ວຍການຄ້າບໍລິການຕ່າງໆ ທີ່ຂຶ້ນກັບໃນຄວາມຮັບຜິດຊອບຂອງພວກເຮົາຄືແນວໃດ ໃນເວລາທີ່ວ່າເຂົາເຈົ້າມີບັນຫາ? ເຈົ້າ. ໂອ້ ທຳອິດນີ້ເຮົາກໍໄດ້ຈັດຕັ້ງເປັນສູນບໍລິການ SME ຫຼື MSME ເຈົ້າ ເຈົ້າ. ຈຸນລະວິສາຫະກິດ ວິສາຫະກິດຂະໜາດນ້ອຍ ແລະ ກາງ ດ້ວຍການຊ່ວຍເຫຼືອຂອງກະຊວງອຸດສາຫະກຳ ເຈົ້າ ແລະ ການຄ້າ ເພາະວ່າເພິ່ນມີທຶນຈາກລັດຖະບານ ເຈົ້າ. ເອີ້ນວ່າດອກເບ້ຍປ່ອຍສຸດທ້າຍແມ່ນ 3 ເປີເຊັນ. ພ້ອມດຽວກັນກໍລັດຖະບານກໍໄດ້ໃຫ້ທຶນແກ່ກອງທຶນສົ່ງເສີມ MSME ເຈົ້າ. ທີ່ປະເທດເຮົາກໍດຳເນີນແຈກຢາຍໄປໃຫ້ສະມາຊິກພວກເຮົາ ໂດຍຜ່ານທະນາຄານ ໂດຍຜ່ານພວກໄມໂຄຣໄຟແນນຕ່າງໆ ກະແທ້ເຮົາກໍໄດ້ພະຍາຍາມ ເອີ້ນວ່າເອົາຜູ້ທີ່ມີຄວາມຮູ້ດ້ານຕ່າງໆ ມາຝຶກອົບຮົມ. ເຈົ້າ. ບາງເທື່ອເຂົາເຈົ້າກໍຊື້ ແມ່ນຫຍັງກໍຈ່າຍເອງ ມາຝຶກອົບຮົມ ຮ່ວມມືກັບປະເທດຍີ່ປຸ່ນ. ເຈົ້າ. ປະເທດຍີ່ປຸ່ນເຂົາເຈົ້າກໍມາຊ່ວຍ ແຕ່ເຮົາກໍໄດ້ຝຶກອົບຮົມເປັນໄລຍະສັ້ນ 3 ມື້ກໍມີ ທິດໜຶ່ງກໍມີ ຫຼືມື້ດຽວກໍມີ ແລ້ວກໍເຮັດໃບເຊັດຕິຟິເຄດ ໃບຢັ້ງຢືນການຝຶກອົບຮົມໃຫ້ເຂົາເຈົ້າ. ເຈົ້າ. ແລະສຳລັບມາດຖານເງື່ອນໄຂຜູ້ທີ່ວ່າຈະເຂົ້າມາເປັນສະມາຊິກຂອງສະພາການຄ້າ ຫຼືວ່າອຸດສາຫະກຳແຫ່ງຊາດລາວຂອງພວກເຮົານີ້ ເຮົາຕ້ອງມີມາດຖານ ແລະເງື່ອນໄຂຄືແນວໃດເຈົ້າ? ແຕ່ເຮົາກໍສະເໜີວ່າຕ້ອງເຂົ້າແຫ່ງຊາດນີ້ກໍຕ້ອງແມ່ນບໍລິສັດທີ່ໃຫຍ່. ເຈົ້າ. ໃຫຍ່ ສ່ວນຂະໜາດນ້ອຍນີ້ເຂົາເຈົ້າກໍໄປຫານະຄອນຫຼວງ. ເຈົ້າ. ສ່ວນຂະໜາດນ້ອຍ ແຕ່ວ່າດຽວນີ້ກໍຍັງບໍ່ໄດ້ຈຳກັດ ຜູ້ທີ່ມີຈຸດປະສົງ ເຂົາເຈົ້າມີໃບທະບຽນຄົບຖ້ວນ ແລ້ວກໍຈ່າຍພາສີໃຫ້ລັດຖະບານ ຈ່າຍອາກອນໃຫ້ລັດຖະບານຖືກຕ້ອງ ແລ້ວກໍດຳເນີນໄປ. ກໍເຮົາຢາກຈຳກັດພວກທີ່ເຮັດບໍ່ຖືກຕ້ອງຫັ້ນແຫຼະ. ເຈົ້າ. ສົມມຸດວ່າພວກຄ້າຍານພາຫະນະ ເຮົາກໍນຳເຂົ້າມາຢ່າງຖືກຕ້ອງ. ເຈົ້າ. ຂາຍເສຍພາສີອາກອນຢ່າງຖືກຕ້ອງ. ພວກທີ່ລັກລອບເຂົ້າມາຫັ້ນ ກໍຖ້າມາຢູ່ນັ້ນ ເຮົາກໍໄດ້ເອີ້ນວ່າຕັກເຕືອນ ຫຼືວ່າໃຫ້ເຂົາເຈົ້າຢຸດເຊົາ. ເຈົ້າ. ພວກນັ້ນແຫຼະ ຈຸດປະສົງຂອງເຮົາ ໝາຍຄວາມວ່າມີຄວາມເປັນເອກະພາບກັນໃນການເຮັດທຸລະກິດ. ຄັນຜູ້ໜຶ່ງເຮັດບໍ່ຖືກຕ້ອງ ນຳເຂົ້າບໍ່ຖືກຕ້ອງ ຂາຍຫຼຸດໝູ່ ຜູ້ອື່ນກໍໄປບໍ່ໄດ້. ເຈົ້າ. ຈຸດປະສົງທີ່ເຮົາກໍຈະໃຫ້ມີຄວາມເປັນເອກະພາບກັນ ບໍ່ໄດ້ເວົ້າວ່າຊິມີພວກແກັງພວກຫຍັງມາເຮັດແນວບໍ່ຖືກຕ້ອງ ແລ້ວເຮັດໃຫ້ທຸລະກິດພາກສ່ວນອື່ນ ຫຼືຜູ້ອື່ນຫັ້ນ ເອີ້ນວ່າໄປບໍ່ໄດ້. ເຈົ້າ. ເຈົ້າ ແລະຕາມທັດສະນະສ່ວນຕົວຂອງທ່ານ ຈາກປະສົບການ 24 ປີທີ່ວ່າບໍລິຫານຢູ່ໃນສະພາການຄ້າ ແລະອຸດສາຫະກຳແຫ່ງຊາດລາວຂອງພວກເຮົາ ດັ່ງທີ່ທ່ານໄດ້ກ່າວມາ, ຢາກຈະຮຽນຖາມທາງທ່ານກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງສະພາການຄ້າ ແລະອຸດສາຫະກຳແຫ່ງຊາດລາວຂອງພວກເຮົາ ວ່າມີການເຕີບໃຫຍ່ຂະຫຍາຍຕົວໂດຍລວມຄືແນວໃດ? ຢາກໃຫ້ທ່ານສົມທຽບແຕ່ເມື່ອກ່ອນ ແລະປັດຈຸບັນນີ້ເຈົ້າ. ແທ້ເຮົາກໍພະຍາຍາມປັບປຸງ ເອີ້ນວ່າ ໂດຍສະເພາະແມ່ນລັດຖະບານເພິ່ນເອົາໃຈໃສ່ໃຫ້ພວກເຮົາ ເອີ້ນວ່າຂະຫຍາຍຕົວ ກໍຄືເວົ້າເມື່ອກີ້ນີ້ ທຸກໆແຂວງກໍຕ້ອງໃຫ້ມັນມີ ມີແລ້ວກໍເຂົາເຈົ້າເຄື່ອນໄຫວຢ່າງມີປະສິດທິຜົນ. ເອີ້ນວ່າບັນດາສະມາຄົມກໍຕາມ ເຮັດໃຫ້ມັນມີຫຼາຍສະມາຄົມ ແຕ່ກ່ອນກໍຊິມີສາມສີ່ສະມາຄົມ. ເຈົ້າ. ເພາະວ່າເຮົາເລີ່ມຕົ້ນສະພາການຄ້າເຮົາ 1989 ເດ້ ດຽວນີ້ມັນກໍມີ 25 ສະມາຄົມ. ເຈົ້າ. ທາງຜູ້ນຳເຮົາ ການນຳເຮົາໄປຕ່າງປະເທດ ນັກທຸລະກິດກໍຕ້ອງໄດ້ໄປນຳເພິ່ນ. ເຈົ້າ. ເພື່ອໄປ ເອີ້ນວ່າຮຽກຮ້ອງຄົນມາລົງທຶນ ແລະກໍພ້ອມດຽວກັນໄດ້ເຮົາມີສິນຄ້າຂາຍອອກ ສົ່ງໄປປະເທດນັ້ນ ແຕ່ເຮົາກໍໄປ ເອີ້ນວ່າໄປເຮັດການຕະຫຼາດ ໄປນຳຜູ້ນຳ. ເຈົ້າ. ຕົ້ນທຶນມັນກໍຖືກ ບາງເທື່ອເພິ່ນເອົາຍົນຂອງລັດຖະບານໄປ ເຮົາກໍໄປນຳເພິ່ນ ກໍເພື່ອວ່າຢາກໃຫ້ພວກເຮົານີ້ເອີ້ນວ່າມີຄວາມເຂັ້ມແຂງ. ເຈົ້າ. ກໍພະຍາຍາມເຮັດຫຼາຍສິ່ງຫຼາຍຢ່າງ ເອົາໂຄງການຕ່າງໆເຂົ້າມາ ພວກອັນນ່າ ຄືພວກເຢຍລະມັນ ເຂົາເຈົ້າກໍມີໂຄງການໂຕນີ້ຈຳນວນເງິນຫຼາຍເດ້. ເຈົ້າ. ທັງເຮັດທັງຮຽນ. ໝາຍຄວາມວ່ານັກຮຽນເຂົາເຈົ້າ ຮຽນຢູ່ໂຮງຮຽນແລ້ວ ແລ້ວມາຝຶກງານຢູ່ນຳບໍລິສັດທຸລະກິດໄທເຮົານີ້. ເຈົ້າ. ບັດເວລາອອກມາເຮັດວຽກ ມັນກໍເຮັດໄດ້ໂລດ. ເລື່ອງພວກອັນນ່າ ເອີ້ນວ່າທ່ອງທ່ຽວ ຊັ້ນກໍມີຜູ້ມາຝຶກອົບຮົມ ເອີ້ນວ່າຊ່ວຍເຫຼືອຕ່າງແຂວງ. ເຈົ້າ. ແລ້ວມີການວາງສະແດງທຸກປີ. ໂອ້ ວາງສະແດງ Made in Laos ບໍ ວາງສະແດງພວກເຟີນີເຈີບໍ ວາງສະແດງພວກ MSME ບໍ ພວກນີ້. ເຈົ້າ. ແລ້ວກໍມີສ່ວນຮ່ວມທັງພວກອັນນ່າ ທຸລະກິດແມ່ຍິງລາວ ເຂົາເຈົ້າກໍຈັດອັນນ່າ ເທດສະການອາຫານລາວ ກໍໃນແຕ່ລະປີ. ເຈົ້າ. ກໍມີພັນລະຍາການນຳຂອງລາວນີ້ກໍໄດ້ເຂົ້າມາຮ່ວມ ເພື່ອສົ່ງເສີມນັກທຸລະກິດແມ່ຍິງ. ເອີ້ນວ່າອາຫານລາວກໍຢາກໃຫ້ມັນຕິດຕະຫຼາດໂລກພຸ້ນແຫຼະ. ເຈົ້າ. ເພື່ອໃຫ້ຄົນນີ້ຮູ້ຈັກວ່າອາຫານລາວກໍເປັນອາຫານທີ່ມີລົດຊາດແຊບ ມີໂປຣຕີນ ມີຫຍັງ. ເຈົ້າ. ແຫຼະ. ບໍ່ແພ້ຊາດໃດໃນໂລກນີ້. ກໍພະຍາຍາມເຮັດໃຫ້ມັນຂະຫຍາຍຕົວ. ແລ້ວຢູ່ໃນອອບຟິດກໍມັນມີຫ້ອງປະຊຸມນ້ອຍໃຫຍ່ ເປັນສູນອັນຝຶກອົບຮົມ. ເຈົ້າ. ແລ້ວໂດຍລວມທ່ານຄິດວ່າເປັນທີ່ພໍໃຈບໍ່ ສຳລັບການເຕີບໃຫຍ່ຂະຫຍາຍຕົວດັ່ງທີ່ທ່ານໄດ້ກ່າວມາ? ກໍຍັງບໍ່ທັນອັນນັ້ນ ເພາະວ່າທຸກສິ່ງທຸກຢ່າງຄືແທ້ຮູ້ນຳກັນນີ້ແຫຼະ. ເຈົ້າ. ມັນຕ້ອງມີເງິນ. ທຶນຮອນຕົວນີ້. ເຈົ້າ. ແຕ່ເຮົາກໍຊອກເອງຫາເອງ. ສະແດງວ່າເຮົາຍັງມີບັນຫາທາງດ້ານທຶນຮອນ ຫຼືວ່າງົບປະມານຢູ່. ຄັນເຮົາມີເງິນມັນກໍໄດ້ຫຼາຍອັນ. ມີອອບຟິດ ສົມມຸດວ່າຊັ້ນຊະ ແຕ່ໃນ ເຈົ້າ ທຸກມື້ນີ້ແຕ່ເຮົາຫາເອງ ຈ່າຍເງິນເດືອນພະນັກງານປະຈຳນີ້ກໍ 50 ປາຍຄົນ. ໂອ້ ແລ້ວພ້ອມດຽວກັນໄປຕ່າງປະເທດກໍຕ້ອງໄດ້ຊື້ປີ້ຍອກປີ້ຍົນ ມັນກໍແພງ. ໂອ້ ເຈົ້າ ເຈົ້າ. ມັນກໍຈຳກັດຢູ່ທີ່ງົບປະມານ. ເຈົ້າ ທີ່ອັນນັ້ນແຫຼະ. ຕໍ່ໄປຂ້າງໜ້ານີ້ ຄິດວ່າລັດຖະບານເພິ່ນກໍອາດຈະຊ່ວຍ. ເຈົ້າ. ແລ້ວ ເຈົ້າ ອາດຈະບົດບາດຂອງສະພາການຄ້າອາດຈະມີການປັບປຸງເສີມຂະຫຍາຍໃຫ້ມັນໃຫຍ່ ໃຫ້ມັນຈະເລີນກ່ອນທີ່ຜ່ານມາ. ເຈົ້າ ເຈົ້າ. ເຈົ້າ ກໍຖືວ່າເປັນຂອບເຂດຂອງການເຕີບໃຫຍ່ຂະຫຍາຍຕົວໂດຍລວມ ດັ່ງທີ່ ສະພາການຄ້າກໍຊິມີ ເຈົ້າ ແຜນ ເອີ້ນວ່າເປີດກອງປະຊຸມໃຫຍ່ຄັດເລືອກ ໂອ້ ເອົາຄະນະຊຸດໃໝ່. ເຈົ້າ. ກໍເອົາຜູ້ຊຸດໃໝ່ທີ່ເຂົາເຈົ້າ ໜຸ່ມນ້ອຍເຂົາເຈົ້າມີທຶນຮອນຊ່ວຍເຫຼືອສັງຄົມ ຊ່ວຍເຫຼືອສະພາການຄ້າ ເຂົ້າມາປັບປຸງ. ເຈົ້າ. ແຕ່ກໍເຊື່ອວ່າຍັງຈະໄດ້ຊ່ວຍຢູ່ເບື້ອງຫຼັງ ເພາະວ່າເປັນຜູ້ທີ່ມີຄວາມຮູ້ ມີປະສົບການ ຄວາມສາມາດ ປະສົບການ 24 ປີ ດັ່ງທີ່ທ່ານໄດ້ກ່າວມາ. ເຈົ້າ ກໍຖືວ່າເປັນການເຕີບໃຫຍ່ຂະຫຍາຍຕົວໂດຍລວມຂອງວຽກງານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ. ແຕ່ວ່າຕອນນີ້ຈະໃຫ້ທ່ານຜູ້ຊົມໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການຂອງພວກເຮົາກັນກ່ອນ ແລ້ວຈຶ່ງກັບມາພົບກັນໃນໄລຍະທີສອງຂອງລາຍການລົມກັນວັນນີ້. ເຊີນທ່ອງທ່ຽວມໍລະດົກໂລກ ມໍລະດົກລາວ ຫຼວງພະບາງ ເມືອງງາມອາຮາມຮຸ່ງ ເມືອງນຸ່ງຜ້າໄໝ ຂວັນໃຈນັກທ່ອງທ່ຽວ ເມືອງກ້ຽວຄຳຫວານ ຕຳນານຂັບທຸ່ມ ເອາະຫຼາມໄຊສະຂານ ງານຊ່ວງເຮືອເດືອນເກົ້າ ວັດເກົ່າແກ່ມາກມີ ຕາດກວາງຊີ ແລະ ຖ້ຳຕິ່ງ ເປັນມິ່ງມໍລະດົກໂລກ. ເອກະລັກວັດພູ ກຸຫຼາບປາກເຊ ກາເຟປາກຊ່ອງ ນ້ຳຂອງໂຕນຄອນ ສີພັນດອນລືນາມ. ເມື່ອເວົ້າເຖິງແຄນ, ບໍ່ມີຄົນລາວຜູ້ໃດທີ່ບໍ່ຮູ້ຈັກ. ແຄນແມ່ນມີຄວາມຜູກພັນກັບສາຍເລືອດລາວ, ກາຍເປັນດົນຕີປະຈຳຊາດ, ມີເອກະລັກສະເພາະແຕ່ເຫິງນານ ແລະ ເຊື່ອມຊຶມເຂົ້າໃນຊີວິດວັດທະນະທຳຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ. ເຊີນທ່ຽວຊຽງຂວາງ, ດິນແດນພູພຽງອັນກວ້າງໄກ, ອາກາດເຢັນສົດໃສ, ທົ່ງໄຫຫີນລືນາມ, ສາວງາມແດນເມືອງຄວນ, ເຂົ້າໄກ່ນ້ອຍຫອມຫວນ, ມວນຊົນປຸ້ມລຸມສາມັກຄີ. ຫັດຖະກຳຕ່ຳຫູກພື້ນເມືອງ ຈາກພູມປັນຍາການຕ່ຳຫູກລາຍນາກຂອງຊຸມຊົນເຊື້ອຊາດລາວ ກາຍເປັນມໍລະດົກທ້ອງຖິ່ນ, ມໍລະດົກແຫ່ງຊາດ ແລະ ມໍລະດົກນາມມະທຳຂອງໂລກ. ເຊີນທ່ອງທ່ຽວມໍລະດົກໂລກ ມໍລະດົກລາວ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ກໍກັບເຂົ້າມາສູ່ໄລຍະທີສອງຂອງລາຍການລົມກັນວັນນີ້, ເຊິ່ງໄລຍະທຳອິດພວກເຮົາກໍໄດ້ຮັບຮູ້ກັນໄປກ່ຽວກັບພາລະບົດບາດ, ສິດ ແລະ ໜ້າທີ່, ໂຄງປະກອບການຈັດຕັ້ງໂດຍລວມ, ການເຕີບໃຫຍ່ຂະຫຍາຍຕົວຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວກັນໄປແລ້ວ. ສ່ວນກ້າວເຂົ້າມາສູ່ໄລຍະທີສອງ ກໍຢາກຈະສືບຕໍ່ຮຽນຖາມທາງທ່ານ ກ່ຽວກັບຕະຫຼອດໄລຍະເວລາທີ່ຜ່ານມາ, ຜົນງານທີ່ພົ້ນເດັ່ນທີ່ວ່າເຮົາສາມາດຍາດມາໄດ້ ມີໂດຍລວມຄືແນວໃດແດ່ເຈົ້າ? ອັນທຳອິດນີ້ແມ່ນທຸລະກິດຂອງພວກເຮົາກໍເອີ້ນວ່າຂະຫຍາຍຕົວຂຶ້ນ. ເຈົ້າ. ໂດຍສະເພາະເວລາຫຼັງຈາກທີ່ເຮົາມີລົດໄຟ. ເຈົ້າ. ເອີ້ນວ່າການສົ່ງອອກຂອງລາວນີ້ຫຼາຍ. ບໍ່ວ່າຢາງພາລາກໍດີ, ບໍ່ວ່າພວກອັນນ່າມັນຕົ້ນ, ພວກອັນສິນຄ້າກະສິກຳ ເຈົ້າ ພວກເຮົານີ້ກໍ ແລ້ວກໍໝາກກ້ວຍຕ່າງໆ ສົ່ງໄປຈີນນີ້ ເຈົ້າ ເອີ້ນວ່າຫຼາຍ. ພ້ອມດຽວກັນ ສິ່ງທີ່ສ້າງລາຍຮັບໄດ້ຫຼາຍກໍແມ່ນພະລັງງານ ແລ້ວກໍເລື່ອງບໍ່ແຮ່. ເຈົ້າ. ແຕ່ເຮົາກໍມີແຮ່ເຫຼັກສົ່ງອອກ ກໍຖືວ່າຊ່ວຍໄດ້ລາຍຮັບໃຫ້ແກ່ລັດຖະບານຫຼາຍ. ພ້ອມດຽວກັນກໍພວກເຮົາກໍ ພາຍໃນພວກເຮົາກໍຂະຫຍາຍ ເອີ້ນວ່າການທ່ອງທ່ຽວ. ເຈົ້າ. ບັນດາໂຮງແຮມຕ່າງໆກໍເພີ່ມຂຶ້ນ ຕົວຢ່າງຄືຢູ່ນະຄອນຫຼວງວຽງຈັນ. ເຈົ້າ. ຢູ່ຫຼວງພະບາງເອງ ເຮົາເບິ່ງນັກທ່ອງທ່ຽວນີ້ຂະຫຍາຍຕົວ. ເຈົ້າ. ຂະຫຍາຍຕົວ ເອີ້ນວ່າຈົນບໍ່ມີໂຮງແຮມຊິນອນພຸ້ນແຫຼະ. ເຈົ້າ. ຂ້າພະເຈົ້າກໍມີໂຮງແຮມໜຶ່ງທີ່ວ່າເຂົ້າຫຸ້ນກັບນັ້ນ ເຕັມ. ໂອ້ ເຕັມຕະຫຼອດ. 90 ກວ່າເປີເຊັນ. ສະເລ່ຍໝົດປີ ກໍຖືວ່າມັນມີປະສິດທິຜົນ. ຖືວ່າຢູ່ທຳເລທີ່ດີ. ຢູ່ທຳເລທີ່ດີ ໝາຍ ເຈົ້າ ບ້ານລາວ. ໂອ້. ກໍຖືວ່າ ພ້ອມດຽວກັນ ບັນດາສາກົນເຂົາເຈົ້າກໍໃຫ້ຄວາມສົນໃຈ ເຈົ້າ ຊ່ວຍເຫຼືອທາງສະພາການຄ້າພວກເຮົາຕະຫຼອດ. ດັ່ງນັ້ນວ່າ ຄິດວ່າໃນໄລຍະໃກ້ໆນີ້ ເຮົາຊິປັບປຸງການຈັດຕັ້ງ ເຈົ້າ ໃຫ້ມັນດີຂຶ້ນ. ກໍບັນດາການສົ່ງເສີມ SME ທີ່ເຮົາກໍຕັ້ງສູນຂຶ້ນປະມານຫ້າແຂວງ. ເຈົ້າ. ຫ້າແຂວງ ແລ້ວກໍໃຫ້ຜັນຂະຫຍາຍຝຶກອົບຮົມພວກນັກທຸລະກິດພວກເຮົາ. ເຈົ້າ. ພວກທຸລະກິດພວກເຮົາ ແລ້ວພວກເຮົາກໍມີກອງທຶນນ້ອຍໆຢູ່ ກອງທຶນນາງຟ້າ. ໂອ້. ຊ່ວຍເຫຼືອທຸລະກິດຂະໜາດນ້ອຍໆແຕ່ເຮົາ ທາງກອງທຶນສົ່ງເສີມ MSME ເຈົ້າ ຂອງກະຊວງການຄ້າ ເພິ່ນກະໃຫ້ ເຈົ້າ ຂໍຕື້ໜຶ່ງ ເພິ່ນໃຫ້ 5 ຕື້. ໂອ້. ຢາກໃຫ້ມາເສີມຂະຫຍາຍ ເຈົ້າ ໃຫ້ແກ່ພວກບັນດາຈຸລະວິສາຫະກິດແຖວນີ້. ເຈົ້າ. ດອກເບ້ຍ 3 ເປີເຊັນ ແຕ່ເຮົາກໍປ່ອຍຕໍ່ປະມານ 5 ເປີເຊັນ. ເຈົ້າ. 5 ເປີເຊັນ. ແລ້ວຂ້າພະເຈົ້າກໍຢູ່ໃນຄະນະບໍລິຫານງານຂອງກອງທຶນສົ່ງເສີມ MSME ນີ້. ເຈົ້າ. ຄິດວ່າກະຊວງການເງິນກໍຊິໃຫ້ອີກ 18 ລ້ານໂດລາ. ເຈົ້າ. ຄັນເພິ່ນກໍໃຫ້ເປັນເງິນກີບ ແຕ່ວ່າຊິປ່ອຍໄປໃຫ້ທາງບັນດາທະນາຄານຕ່າງໆ ແລະ ບັນດາອັນພວກອັນໄມໂຄຣໄຟແນນນີ້ແຫຼະ ໃຫ້ເຂົາເຈົ້າ ເຈົ້າ ທົ່ວເຖິງລູກຄ້າ ກໍເປັນດອກເບ້ຍທີ່ຕ່ຳ. ເຈົ້າ. ກໍຄິດວ່າຈະຊັກຊວນຄົນລາວນີ້ໃຫ້ມາເຮັດທຸລະກິດໂດຍບໍ່ໄດ້ຈ່າຍດອກເບ້ຍແພງຫຼາຍ. ເຈົ້າ. ຄືປັດຈຸບັນ ໝາຍຄວາມວ່າບໍ່ໃຫ້ມີບັນຫາເລື່ອງການເງິນ ໃຫ້ເຂົາເຈົ້າສຸມໃສ່ເລື່ອງການຜະລິດ ເພື່ອຮັບໃຊ້ສັງຄົມ ເຈົ້າ ຫຼືວ່າຮັບໃຊ້ການສົ່ງອອກ. ເຈົ້າ. ເຈົ້າ. ກໍຖືວ່າເປັນຜົນງານທີ່ພົ້ນເດັ່ນໃນຫຼາຍໆດ້ານທີ່ວ່າສາມາດຍາດມາໄດ້. ເຈົ້າ. ເຈົ້າ. ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະຮຽນຖາມທາງທ່ານຕື່ມກ່ຽວກັບຕະຫຼອດໄລຍະຂອງການຈັດຕັ້ງປະຕິບັດໜ້າທີ່ວຽກງານໂດຍລວມທີ່ຜ່ານມາ ເຫັນວ່າມີທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກ ຫຼືວ່າສິ່ງທີ່ທ້າທາຍຄືແນວໃດທ່ານ? ມັນກໍສິ່ງທີ່ທ້າທາຍກໍຄືເວົ້າເມື່ອກີ້ແລ້ວ ເຈົ້າ ເລື່ອງງົບປະມານ. ເຈົ້າ. ແຕ່ເຮົາກໍພະຍາຍາມເຮັດໃຫ້ ເອີ້ນວ່າເຕົ້າໂຮມຄວາມສາມັກຄີ ຮັກແພງ. ເຈົ້າ. ໂດຍພາຍໃຕ້ການຊີ້ນຳຂອງພັກ ແລະ ລັດນີ້ແຫຼະ ທຸກແຂວງເຂົາເຈົ້າກໍເອີ້ນວ່າເສີມຂະຫຍາຍ ເອີ້ນວ່າຄວາມສາມັກຄີ. ເຈົ້າ. ແຕ່ລະນັ້ນ ແລະກໍພ້ອມກັນ ພາຍໃຕ້ການຊີ້ນຳຂອງພັກ ແຕ່ເຮົາກໍເບິ່ງ ເພາະວ່າເພິ່ນແນະນຳ. ເຈົ້າ. ກໍບໍ່ແມ່ນວ່າຍໍລັດຖະບານດອກ ແນວທາງຂອງເພິ່ນນີ້ທຽບໃສ່ປະເທດຕ່າງໆທີ່ມີບັນຫາ ແລະແມ່ນພັກລັດເຮົານີ້ແມ່ນສະຫຼາດສ່ອງໃສທີ່ສຸດ. ເຈົ້າ. ເຈົ້າ. ບ້ານເຮົານີ້ແມ່ນດີທີ່ສຸດ. ເຈົ້າ. ທຽບໃສ່ປະເທດອື່ນທີ່ເຂົາເຈົ້າມີບັນຫານະ. ນີ້ຂ້ອຍເຫັນວ່າສະພາການຄ້າພວກເຮົາກໍຕ້ອງ ແນ່ນອນ ກໍຕ້ອງໄດ້ຮັບການຊີ້ນຳຈາກທາງພັກລັດຖະບານໃຫ້ມັນຂະຫຍາຍຕົວ. ເຈົ້າ. ເຈົ້າ. ມັນທ້າທາຍມາກະ ທຸກຄົນຕ້ອງໄດ້ ກໍບໍ່ຢ້ານບັນຫາ. ເຈົ້າ ມັນມີບັນຫານີ້ກໍແກ້ໄປ. ນ້ຳມັນຂາດແດ່ ກໍທົ່ວໂລກຂາດເນາະ ນ້ຳມັນເນາະ. ເຈົ້າ ກໍຜູ້ທີ່ໄປຮັບເໝົາຈາກລັດ ຈາກອັນນັ້ນທີ່ເຫັນໃຈເຂົາເຈົ້າ ມັນກໍຕ້ອງໄດ້ປັບປຸງ. ມັນເປັນເຫດການທີ່ບໍ່ມີໃຜຄາດຄິດໄວ້ເດ້. ເຈົ້າ ໂຕນີ້ກໍມັນເປັນສິ່ງທີ່ທ້າທາຍໃຫ້ແກ່ນັກທຸລະກິດໄທເຮົາ. ໄທເຮົາກໍພະຍາຍາມບໍ່ໃຫ້ເຂົາເຈົ້າຫຼຸບທຶນ ບໍ່ໃຫ້ເຂົາເຈົ້າເຈັງຫັ້ນແຫຼະ. ເຈົ້າ ຄ່ອຍໆເບິ່ງກັນໄປ. ບັນຫາໂລກ ແຕ່ວ່າມັນມາກະທົບກະເທືອນ. ເຈົ້າ ມີຜົນກະທົບຮອດເຮົາ ຮອດເຮົາ ຮອດທົ່ວໂລກ. ເຈົ້າ ອັນນີ້ກໍຕ້ອງໄດ້ທຳໃຈ. ເຈົ້າ ກໍຖືວ່າເປັນທັງຂໍ້ສະດວກ ແລະ ຂໍ້ຫຍຸ້ງຍາກໂດຍລວມ. ແມ່ນ ຢາກຈະສືບຕໍ່ຮຽນຖາມທາງທ່ານກ່ຽວກັບ ເນື່ອງຈາກວ່າກອງປະຊຸມໃຫຍ່ຄັ້ງທີ 12 ຂອງພັກກໍຫາກໍຜ່ານພົ້ນໄປ, ຢາກຈະຮູ້ວ່າທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຂອງພວກເຮົາ ແມ່ນໄດ້ນຳເອົາເນື້ອໃນຈິດໃຈຂອງມະຕິ 12 ຂອງພັກປະຊາຊົນປະຕິວັດລາວຂອງພວກເຮົາ ເຂົ້າມາຜັນຂະຫຍາຍເຂົ້າສູ່ວຽກງານຕົວຈິງໂດຍລວມຄືແນວໃດທ່ານ? ແມ່ນ ຊ່ວງຫຼັງນີ້ທາງຮອງນາຍົກຜູ້ປະຈຳການ ເຈົ້າ ເພິ່ນກໍມາຊີ້ນຳຕະຫຼອດ ຕະຫຼອດຮອດບັນດາກົດລະບຽບຕ່າງໆ ແລ້ວເພິ່ນກໍມາເບິ່ງນຳແຕ່ລະມາດຕາ. ເຈົ້າ ເຮົາກໍໄດ້ຮັບອັນການ ເອີ້ນວ່າຮັບຮູ້ແນວທາງນະໂຍບາຍຈາກເພິ່ນ ແລ້ວກໍພ້ອມດຽວກັນກໍຄິດວ່າການຈັດຕັ້ງລັດຖະບານໃໝ່ຊຸດນີ້ນີ້ ຕາມຂ່າວທີ່ເພິ່ນເຊັນອອກມານີ້ ກໍເປັນ ເຈົ້າ ຜູ້ທີ່ເໝາະສົມທີ່ສຸດ. ເຈົ້າ ກໍວ່າຜູ້ທີ່ໜຸ່ມ ຜູ້ທີ່ເໝາະສົມ ເຮັດໃຫ້ຄິດວ່າມີຄວາມຫວັງທີ່ສຸດ. ເຈົ້າ ແກ່ລັດຖະບານທີ່ເພິ່ນປັບປຸງນີ້ ຂ້າພະເຈົ້າຄິດວ່າບ້ານເຮົານີ້ຈັ່ງໃດກໍຕ້ອງຈະເລີນໄປໜ້າ. ເຈົ້າ ເພາະ ເຈົ້າ ມັນມີຂໍ້ສະດວກຫຼາຍໆຢ່າງ. ແລ້ວທີ່ຜ່ານມາ ທາງເຮົາໄດ້ມີການປະກອບສ່ວນໃນການຊ່ວຍເຫຼືອສັງຄົມຄືແນວໃດບໍ່ທ່ານ? ສົມມຸດວ່າມັນມີເກີດໄພນ້ຳຖ້ວມ ເກີດເປັນຫຍັງ ໄທເຮົາກໍໄດ້ເອີ້ນວ່າເກັບເງິນກັນ ເຈົ້າ ແຕ່ລະຄົນຊ່ວຍຜູ້ທີ່ມີເງື່ອນໄຂ. ເຈົ້າ ເຈົ້າ ທັງພວກສະຫະພັນແມ່ຍິງກໍໄດ້ໄປຊ່ວຍເຫຼືອ ແຕ່ກ່ອນທຸກໆປີ ພວກອັນນັ້ນ ມີຫຍັງເກາະ ສູນຄົນພິການ. ເຈົ້າ ເຈົ້າ ພວກຕາບອດ ພວກເສຍອົງຄະ ໄທເຮົາກໍໄດ້ສົ່ງເງິນໃຫ້ເຂົາເຈົ້າເປັນແຕ່ລະປີ. ການຊ່ວຍເຫຼືອສັງຄົມ ໝາຍຄວາມວ່າໄທເຮົາກໍເຕົ້າໂຮມຜູ້ທີ່ມີເງື່ອນໄຂຈ່າຍໄດ້. ເຈົ້າ ສົ່ງເງິນໃຫ້ເຂົາເຈົ້າເປັນແຕ່ລະໄລຍະໄລຍະເນາະ. ມັນກໍຫຼາຍ ແຕ່ວ່າມັນບໍ່ໄດ້ເຕົ້າໂຮມ. ເຈົ້າ ເລຂາທິການລາວຊິກຳໄດ້ດີ. ອໍ ເຈົ້າ ກໍຖືວ່າເປັນການປະກອບສ່ວນໃນການຊ່ວຍເຫຼືອສັງຄົມໂດຍລວມເນາະ. ແມ່ນ ໃນທຸກໆຂົງເຂດວຽກງານ ຫຼືວ່າ ແມ່ນ ອາດຈະເກີດໄພພິບັດທາງດ້ານທຳມະຊາດບໍ ຫຼືວ່າໄພທີ່ວ່າບໍ່ຄາດຄິດທີ່ວ່າຈະເກີດຂຶ້ນ. ພວກເຮັດ ແຕ່ວ່າຊື່ສຽງໃຫ້ແກ່ລາວ ຄືຜູ້ ເຈົ້າ ທີມເຕະບານ ພວກຢູ່ນັ້ນ. ເຈົ້າ ເຮົາກໍຊ່ວຍເພິ່ນ 100 ລ້ານ ເກັບກັນຜູ້ລະ 10 ລ້ານ. ເຈົ້າ ເຈົ້າ 10 ສ່ວນໂຕ ຄົນ ສ່ວນຕົວ ຜູ້ມີເງື່ອນໄຂ ຜູ້ທີ່ມີເງື່ອນໄຂ ຜູ້ທີ່ມີເງື່ອນໄຂ. ແຕ່ເອົາໄປມອບນຳກັນມັນຍັງຄ່ອຍຫຼາຍເດ້. ເຈົ້າ ເຈົ້າ ຜູ້ລະ 10 ລ້ານ 10 ຄົນກໍ 100 ລ້ານ ແບບນັ້ນແຫຼະ. ກໍຊ່ວຍທຸກເຫດການທີ່ວ່າໃຜສ້າງຊື່ສຽງໃຫ້ແກ່ ເຈົ້າ ສປປ ລາວນີ້ ເຮົາກໍຕ້ອງໄດ້ຊຸກຍູ້ເຂົາເຈົ້າ ຊຸກຍູ້ ສຸດທ້າຍກໍມັນຕ້ອງເປັນເງິນຫັ້ນນະ ມັນຍັງຄ່ອຍມີປະສິດທິຜົນເນາະ. ເຈົ້າ ກໍເປັນການປະກອບສ່ວນໃນການຊ່ວຍເຫຼືອສັງຄົມໃນຫຼາຍໆດ້ານ ແລະ ສະເພາະທິດທາງແຜນການໃນຕໍ່ໜ້າ ທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຂອງພວກເຮົາ ແມ່ນໄດ້ວາງເປົ້າໝາຍຈຸດສຸມໃນການພັດທະນາທາງດ້ານໃດເພີ່ມຕື່ມບໍ່ທ່ານ? ກໍຊິຂະຫຍາຍພວກອັນ ເອີ້ນວ່າຈຸລະວິສາຫະກິດ ວິສາຫະກິດຂະໜາດນ້ອຍ ແລະ ກາງນີ້ ເຈົ້າ ໃຫ້ມັນເອີ້ນວ່າທຽບທັນ ເຈົ້າ ກັບປະເທດອ້ອມຂ້າງໄທເຮົານີ້ແຫຼະ. ເຈົ້າ ເຮັດໃຫ້ຫຼາຍຄົນມາຮ່ວມກັນເຮັດທຸລະກິດ ເຮັດທຸລະກິດຕ່າງໆ ຄືເຮົາເບິ່ງ ຄືວ່າງານສົບກໍມີບໍລິສັດຕ່າງໆ ເຈົ້າ ເປັນບໍລິສັດ ງານແຕ່ງ ຫຼືວ່າເຮັດດອງ ມັນກໍມີບໍລິສັດຮັບຜິດຊອບແບບນັ້ນນະ. ດັ່ງນັ້ນ ເຮົາຕ້ອງມີຫຼາຍຂົງເຂດທຸລະກິດນະ ມີແຕ່ທຸລະກິດທີ່ວ່າຈະເລີນ ໄດ້ກຳໄລຫຼາຍ ປະເທດຊາດເຮົາຍັງຄ່ອຍໄປໄດ້ເດ້. ເຈົ້າ ເພາະພວກນີ້ມັນເປັນຜູ້ມອບເງິນໃຫ້ລັດຖະບານເດ້. ເຈົ້າ ຜົນສຳເລັດຂອງທຸລະກິດຢູ່ລາວເຮົານີ້ ແມ່ນລັດຖະບານໄດ້ເງິນເຂົ້າ ແລ້ວກໍໄປພັດທະນາປະເທດຊາດ. ດັ່ງນັ້ນນະ ໄທເຮົາເລີຍເອົາໃຈໃສ່ທຸລະກິດນີ້ໃຫ້ມັນຂະຫຍາຍຕົວ ໃຫ້ເຂົາເຈົ້າມີຜົນກຳໄລ. ເຈົ້າ ເຂົາເຈົ້າມີຂໍ້ຫຍຸ້ງຍາກຫຍັງ ໄທເຮົາກໍຈັດກອງປະຊຸມ ແລະ ເຊີນລັດຖະບານມາ ໃຫ້ເພິ່ນແກ້ໄຂຊ່ວຍ. ເຈົ້າ ເພິ່ນກໍ ນາຍົກເອງເພິ່ນກໍມາແກ້ໄຂ ເຫດການໃດທີ່ວ່າເພິ່ນແກ້ໄຂໄດ້ກະບາດກໍແກ້ໄຂ. ເຈົ້າ ບາງເທື່ອເພິ່ນກໍປະຊຸມປຶກສາຫາລືກັນ ຊິແກ້ ຊ່ວຍທຸລະກິດນີ້ໄດ້ແບບໃດ ກະຖືວ່າມີປະສິດທິຜົນ. ກະຄິດວ່າລັດຖະບານເພິ່ນເຂົ້າໃຈທຸລະກິດຫຼາຍ ເຈົ້າ ທີ່ສຸດດຽວນີ້. ເຈົ້າ. ໂດຍສະເພາະມີພວກໜຸ່ມເຂົ້າມາເປັນຮອງນາຍົກ ເພິ່ນກໍໄດ້ມາລົງເລິກ. ເຈົ້າ. ຈັ່ງໃດກໍຈະເລີນ ເຮົາຄິດວ່າເດ້. ເຈົ້າ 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 ກໍຖືວ່າເປັນທິດທາງແຜນການຕໍ່ໜ້າ ຫຼືວ່າຈຸດສຸມ ແມ່ນ ໂດຍລວມ ດັ່ງທີ່ ແມ່ນ ທ່ານໄດ້ກ່າວມາ. ແລະ ທ່ານມີຫຍັງບໍ່ຈະຝາກບອກເຖິງທ່ານຜູ້ຊົມ ໂດຍສະເພາະກໍແມ່ນນັກທຸລະກິດທີ່ວ່າມີເງື່ອນໄຂມາດຕະຖານພ້ອມແລ້ວ ດັ່ງທີ່ທ່ານໄດ້ກ່າວມາ ແລະ ຢາກຈະຫັນໜ້າເຂົ້າມາສູ່ວົງການທຸລະກິດແທ້ໆ ໂດຍສະເພາະກໍຢາກມາເປັນສະມາຊິກຂອງທາງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວຂອງພວກເຮົາ. ເຈົ້າ ຂໍເຊີນທ່ານ. ກະບໍ່ມີຫຍັງ ຂ້າພະເຈົ້າກະຄິດວ່າຢາກຊັກຊວນນັກທຸລະກິດ ຜູ້ທີ່ປະສົບຜົນສຳເລັດ ຜູ້ທີ່ມີເງື່ອນໄຂ ຈະຊ່ວຍເຫຼືອນັກທຸລະກິດລາວໄດ້ ຢາກໃຫ້ເຂົ້າມາເປັນ ເອີ້ນວ່າຢູ່ໃນສະພາບໍລິຫານຂອງສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວນີ້ ເອີ້ນວ່າໄດ້ຊ່ວຍກັນເຮັດໃຫ້ທຸລະກິດລາວນີ້ຂະຫຍາຍຕົວ. ຜູ້ທີ່ມີເງື່ອນໄຂອາດຈະໄດ້ປະກອບສ່ວນເງິນທຶນຮອນສ່ວນຕົວ ປະກອບສ່ວນຊ່ວຍກັນ. ຄິດວ່າທຸລະກິດລາວຈັ່ງໃດມັນກໍກ້າວໄປ ຄືເຮົາເວົ້າເມື່ອກີ້ແຫຼະ ພາຍໃຕ້ການຊີ້ນຳຂອງພັກ ແລະ ລັດເຮົາ ແລະ ເພິ່ນຫາກກໍຈັດຕັ້ງອັນນັ້ນ. ຂ້າພະເຈົ້າມີຄວາມຫວັງ ກະຝາກໃຫ້ທຸກຄົນຈັ່ງໃດກະໃຫ້ມາເຮັດທຸລະກິດນັ້ນແຫຼະ ເວົ້າລວມ. ເຈົ້າ ແລະ ມາຮອດນີ້ທາງທີມງານລາຍການລົມກັນວັນນີ້ກໍຂໍຂອບໃຈກັບທ່ານອີກຄັ້ງໜຶ່ງທີ່ສະຫຼະເວລາເຂົ້າຮ່ວມສົນທະນາໃນລາຍການໃນມື້ນີ້ ແລະ ກໍຕ້ອງຂໍອວຍພອນໄຊອັນປະເສີດໃຫ້ທ່ານນັ້ນປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈຫຼາຍໆທ່ານ. ຂໍຂອບໃຈ. ເຈົ້າ ທ່ານຜູ້ຊົມທີ່ເຄົາລົບ, ມາຮອດນີ້ເວລາຂອງລາຍການລົມກັນວັນນີ້ກໍໄດ້ໝົດເວລາລົງພຽງເທົ່ານີ້. ພົບກັນໃໝ່ໂອກາດໜ້າ. ສຳລັບມື້ນີ້ ຂ້າພະເຈົ້າ ສຸລິນທາ ສຸດທິທຳ ພ້ອມດ້ວຍແຂກຮັບເຊີນ ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.